ໃສ? ແນວລ້ຽງປາ. ແມ່ນຊິບໍ່ ແນວລ້ຽງປາ? ແມ່ນ. ເຮົາເຄີຍເຫັນ. ງາມຢູ່ບໍ່? ງາມ. ງາມ. ຢາກໄດ້ຢູ່ບໍ່ນີ້ນ້ອງໂອ? ເລື່ອງຂອງທາງຟືນໄຟເນາະ ເລື່ອງຟືນໄຟໄຟຟ້ານີ້ແຫຼະພີ່ນ້ອງເອີຍເນາະ. ບັດທີນີ້ກະທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກເນາະ ແມ່ນບໍ່? ແມ່ນ. ມັນເທົ່າໃດກັນແທ້ນ້ອງ? ເວົ້າເລື່ອງຂໍອະນຸຍາດນຳ. ໄດ້ຍິນບ່າວວຽງເວົ້າວ່າ 35,000. 35,000. ແມ່ນ. ໃຫ້ເມືອບໍ່? ແລ້ວເຈົ້າວ່ານຳເພິ່ນແນວໃດເກາະ? ສອງສາມມື້ຊິເມືອ. ສອງສາມມື້ຊິເມືອ. ບຸກທາງປູ່ ຜົວໄດ້ໃສ ພໍ້ຢູ່ບໍ່ວານນີ້? ຜ່ານຕາ. ຮະ? ຜ່ານຕາ. ເຫັນຜ່ານໆຕາ. ເນາະ ຍັງບໍ່ໄດ້ເວົ້າ ຈື່ເດ້ຜົວເຮົາເນາະ. ຍັງບໍ່ໄດ້ເວົ້າຊ້ຳ. ເຈົ້າຍັງຈື່ຜົວເຈົ້າ. ເອົ້າ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ. ພົບພໍ້ກັບບ່າວຈິດຄືເກົ່າ ຢູ່ທີ່ເຮືອນນ້ອງໂອ. ຕອນນີ້ກະກຳລັງເຮັດເດີພີ່ນ້ອງເດີ ຕອນນີ້ກະໄດ້ຊ່າງໆເນາະ ກຳລັງເຮັດຢູ່ເນາະ. ຖືວ່າດີໃຈນຳ ຖືວ່າມີການປ່ຽນແປງໄປແຕ່ລະມື້ຫັ້ນນະພີ່ນ້ອງເອີຍເນາະ. ຖືວ່າເອົາ ລໍລຸ້ນລໍຊົມເບິ່ງໄປພີ່ນ້ອງເນາະ ວ່າຊິເປັນຈັ່ງໃດ. ມາເບິ່ງພີ່ນ້ອງເນາະ ບາດນີ້ກໍໄດ້ ດຽວຊິເຂົ້າໄປຫາເນາະ ກັບທາງນ້ອງແຕ ຄືໄດ້ຍິນຂ່າວ ຄືເຫັນຢູ່ໃນຄລິບເນາະພີ່ນ້ອງເນາະ ຄືເຫັນຢູ່ໃນຄລິບ ອັນນ່າວ່າຖືກເບັດແລ້ວບາດນີ້ ໃສ່ນ້ຳເກືອພີ່ນ້ອງເອີຍ. ດຽວຊິໄປຖາມໄຖ່ເບິ່ງ ແລ້ວກະຄືວ່າຫັ້ນແຫຼະພີ່ນ້ອງເນາະ ອັນນ່າ ໃນເລື່ອງເນາະ ຂອງທາງນ້ອງແຕນີ້ເມື່ອກ່ອນເນາະພີ່ນ້ອງເນາະ ທາງບ່າວຈິດເນາະ ພ້ອມດ້ວຍກັບທາງທີມງານ ແລະກະທາງປຶກສາກັນ ໄດ້ເວົ້າໄດ້ວ່າກັບທາງບ່າວວຽງຢູ່ຫັ້ນແຫຼະພີ່ນ້ອງເນາະ ໃນເລື່ອງຟືນໄຟ ໃນເລື່ອງຟືນໄຟເນາະ ທາງບ່າວວຽງເພິ່ນກໍວ່າມີຂ່າວດີຢູ່ວ່າຊັ້ນຫັ້ນນະພີ່ນ້ອງເອີຍ. ແຕ່ວ່າມື້ນີ້ເນາະ ທາງບ່າວວຽງເພິ່ນພ້ອມດ້ວຍທາງທີມງານ ກໍໄດ້ແຈ້ງໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ຊາບແລ້ວເນາະ ວ່າໃນເລື່ອງຟືນໄຟນີ້ ຖືວ່າຍົກເລີກເນາະ ຍົກເລີກ ກໍເອົາເນາະ ຖືວ່າຍັງບໍ່ທັນເຖິງເວລາຊະພີ່ນ້ອງເອີຍເນາະ ຂອງທາງນ້ອງເພິ່ນ. ເອົາ ຈັ່ງໃດກໍຖືວ່າສູ້ໆໄປເນາະ ຖ້າຫາໄດ້ຫາມີ ເວົ້າບໍ່ຊ່າງໃດເນາະ ອາດຈະໄດ້ ພີ່ນ້ອງເອີຍ. ເອົາ ຖືວ່າມື້ນີ້ທາງບ່າວຈິດຊິເຂົ້າໄປຫາທາງເພິ່ນອີກກ່ອນ ໃນເລື່ອງເນາະພີ່ນ້ອງເນາະ ຂອງທາງ ອັນນ່າ ເສົາເພິ່ນເນາະ ໃນເລື່ອງຂອງທາງອັນນີ້ ກໍຍັງບໍ່ທັນໄດ້ເຮັດເດີພີ່ນ້ອງເດີເນາະ ໃນເລື່ອງຕາກະດຸງກະໂລ ກໍຍັງບໍ່ທັນໄດ້ວ່າເນາະ ຄິດວ່າຊ່າງເພິ່ນມາມື້ນີ້ເດ້ພີ່ນ້ອງເອີຍເນາະ. ພາກັນ ປາໂຕ ເອົາ ສະບາຍດີ ສະບາຍດີ ທັກທາຍສະບາຍດີ ທັກທາຍສະບາຍດີເດີ ຢູ່ດີມີແຮງ. ສະບາຍດີ. ເຮັດໄປຊ່າງເອື້ອຍ ເຮັດວຽກ. ຮ້ອນອີ່ຫຼີ ຕົກແທ້ໆ ເຮົາເບິ່ງຄັກແລ້ວ ຝົນຟ້ານີ້ ແມ່ນບໍ່? ໂຍ ເອົ້າ ດີຂະໜາດເຮົາເອງກໍຍັງຮ້ອນ. ແມ່ນເອົາເຫັດປວກບໍ່? ບໍ່ ເຫັດປວກອອກອີກແລ້ວ. ອອກໄປຕະຫຼາດເຊໂນແລ້ວ. ອອກໃນເຟສຕິ. ຕະຫຼາດເຊໂນແລ້ວ ມື້ວານເຫັນ. ມີບໍ່? ເຊໂນກໍມີ. ຈານລະ 150,000 ບໍ່? ໃສ່ຈານ ເບິ່ງເດີເນາະ ລະມັດລະວັງ ເບິ່ງເດີ ເດີ ປົກໄວ້ເນາະ. ປົກໄວ້ຊິເປັນຫຍັງ. ມາບັດນີ້ຖືກເບັດແລ້ວບັດນີ້ເນາະ. ເບັດແລ້ວ ຖືກເບັດແລ້ວບັດນີ້. ປົກໜ້ານ້ຳແຮງຮ້ອນ. ກິນນົມແລ້ວໄດ້ກິນໄວ ໆ ແຮງຄືເນາະບັດນີ້ເນາະ. ໂອ້ ເພິ່ນຊ້ອມໄວ້ເນາະ. ບໍ່ໄດ້ຢູ່ນຳຜູ້ໃດເດ້. ກິນ ນ້ອງຕຸກ ເຝົ້າກິນເນາະ ລູກແຮ່ງຢາກກິນນົມຫັ້ນ. ບໍ່ແລ້ວ ໃຫ້ທ້ອງພັກຊະກ່ອນ. ຮະ? ໃຫ້ທ້ອງພັກກ່ອນ. ໃຫ້ທ້ອງພັກກ່ອນ. ໃຫ້ມັນຍ່ອຍກ່ອນບໍ່? ເອີ ມັນຍ່ອຍລົງທ້ອງຊະກ່ອນ ຊິກິນໃໝ່. ເອີໆໆ ອ່ະ ທ້ອງພັກ ຈະຢາກພັກເດ້. ເອີ້ນ FC ກິນໄດ້ແມ່ນ້ອງຕຸກເນາະ ມາເດີ ກິນເຝີເດີ ກິນເຝີບໍ່? ກິນເຂົ້າປຽກ. ໃສ່ຈັກຖົງແລ້ວນີ້? ຖົງດຽວ ແຕ່ເຊົ້າພຸ້ນຕິ. ອາການເມື່ອຍບໍ່ ຫຼືວ່າຈັ່ງໃດ? ມັນເມື່ອຍ. ທາງນ້ອງໂອເຮົາ ສະບາຍດີ. ເມື່ອຍບໍ່ ຂຶ້ນໄປເທິງພຸ້ນ? ເອີ ຂຶ້ນມາພຸ້ນກໍໄດ້ເຫັນຂຶ້ນຢູ່ເທິງຫຼັງຄາພຸ້ນຊະດອກເນາະ. ມື້ໃດກໍຊິເມືອບັດນີ້ ເບິ່ງໄປເນາະ. ອັນນ່າ ຟັງໄປ ຟັງໄປ ເປັນຈັ່ງໃດກໍໄດ້ ໂດ ເຈົ້າໂດໂດ ຫ້າມດື້. ເອີ ເທພື້ນກ່ອນບໍ່? ໂອ້ ໂອ້ ນີ້ກໍເຂົາເຈົ້າວາງເຂົ້າຮຽບຮ້ອຍແລ້ວນີ້ເນາະ ແມ່ນບໍ່? ແມ່ນ ມີແຕ່ນັ້ນມາກໍມຸງໄດ້ເລີຍ ມີແຕ່ມຸງເນາະ ຖ້າມີສັງກະສີນີ້ຄືມຸງເລີຍເນາະ. ແມ່ນ 520 ຂາດຕົວເອົາໄໝ? ໂອ້ຍ ເອີ ເດີ ຄັກແນ່ດີນີ້ເນາະ ເພິ່ນຜູ້ນ້ອຍນະ ເຊົາໄຫ້ແລ້ວເຮີ້ຍ ບັດນີ້. ເອົາໆໆ ພີ່ນ້ອງເນາະ ເບິ່ງໆ ຄືວ່າແຫຼະພີ່ນ້ອງເອີຍ ມື້ນີ້ມານຳຫຼັງໝູ່ ມື້ນີ້ກໍໄດ້. ແມ່ນບໍ່? ເອີ ຖືກເບັດແລ້ວ ຖືກເບັດແລ້ວ. ໃຫຍ່ເອີຍ ໃຫຍ່ ເອົາກິນ ຈັ່ງຊິຫອມຊິຫອມ. ກິນຈະໄດ້ຊິຫອມຊິຫອມ. ບໍ່ນຸ່ງສົ້ງມັນນິໄສເຈົ້າ ລຸກມາ. ໃຜຢູ່ມາ ໂອ້ຍ ອອກໂອ້ຍ. ເອົາແລ້ວ ເອົາຕົວນັ້ນໄດ້ຊະນ້ອງຕຸກ ມັນບໍ່ຢູ່ບໍ່? ນອນແປັບດຽວກໍຕື່ນແລ້ວນັ້ນນະ. ເອົາຕົວນັ້ນໄດ້ ມັນດັງແອະ ສຽງດັງບໍ່ເພິ່ນນະ? ເອີ ແລ້ວເພິ່ນມັກກວຍແຮງເດ້ ບັດນີ້ກວຍແຮງກໍບໍ່ໄດ້ ກວຍແຮງບໍ່? ເອົາໆໆ ຊະພີ່ນ້ອງເອີຍ ອັນນັ້ນຄິດວ່າທາງຊ່າງແກ້ວ ທາງຊ່າງເພິ່ນມາໄດ້ມື້ນີ້ນ້ອງແຕ. ບໍ່ລະ ມື້ອື່ນ ມື້ອື່ນບໍ່? ຊ່າງແກ້ວບໍ່? ແມ່ນ ຊ່າງແກ້ວມາ. 520 ມາມື້ອື່ນ. ແຮ 520 ເອົາໆ ກະຄືວ່າເດີ ດຽວນີ້ເປັນຈັ່ງໃດດຽວນີ້? ໄຄແດ່ລະ ລຸ້ນໄດ້ນີ້ ບໍ່ ຈິດວ່າບາງຢ່າງນີ້ລຸ້ນ ບໍ່ ບໍ່ ກະຄື FC ເຫັນນັ້ນແຫຼະ ມື້ນີ້ອ້າຍກະມາຖາມໄຖ່ເບິ່ງຊື່ດອກ ທີ່ຜ່ານມາກະພໍຮູ້ຢູ່ຫັ້ນນະ ໃນເລື່ອງຂອງທາງຟືນໄຟເນາະ ເລື່ອງຟືນໄຟໄຟຟ້ານີ້ແຫຼະພີ່ນ້ອງເອີຍເນາະ. ບັດທີນີ້ກະທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກເນາະ ແມ່ນບໍ່? ແມ່ນ. ມັນເທົ່າໃດກັນແທ້ນ້ອງ? ເວົ້າເລື່ອງ ຂໍອະນຸຍາດນຳ ໄດ້ຍິນບ່າວວຽງວ່າ 35,000 35,000 ແມ່ນ ເສົາຕົວເອງ ລວມເທິງເສົາເລີຍນະ. ຮະ? ຖ້າແມ່ນວ່າຂຶ້ນກັບເສົາແມ່ນາງແລ ໃຊ່ 20,000 ປາຍບໍ່ 25,000 ບໍ່ ເສົາແມ່ນາງນີ້ຄືນິ່ງມາຕອນພຸ້ນ. ແມ່ນ. ແລ້ວກໍຕໍ່ມາຢູ່ເຮືອນລາວຫັ້ນ ແລ້ວກໍມາພີ້. ແມ່ນ. ນະ ເທົ່າໃດກໍ 20,000 ຫຼືເທົ່າໃດນີ້ແຫຼະ ເຮົາກໍລືມເລີຍ ປະມານ 20,000 ຄັນແມ່ນວ່າໄລ່ ຄັນແມ່ນວ່າບ່າວວຽງເວົ້າ ຄັນແມ່ນວ່າໄລ່ເທິງສອງເທິງເສົານະ 35,000 35,000 ແມ່ນ. ຈັກຕົ້ນເສົາ? ນັ້ນແຫຼະ ແມ່ນາງລາວມາຍັງ ລາວມາແຕ່ພຸ້ນ ລາວນິ່ງມາແຕ່ພຸ້ນກະເກົ້າຕົ້ນ ເກົ້າຕົ້ນ ເກົ້າຕົ້ນ. ເພາະວ່າລາວເຂົ້າກັບ ລາວເຂົ້ານຳເສົາອ້າຍໝານເດ້ຕົ້ນໜຶ່ງ. ແມ່ນາງກະເປັນ 10 ປະມານ 20,000 ກວ່າ ຄັນວ່າເອົາສາຍ ອັນ ເອົາຫຼັກຂອງລາວ ນຳຫຼັກລາວເນາະ ປະມານ 30,000 ນັ້ນແຫຼະພີ່ນ້ອງເອີຍ ກະເພາະວ່າບໍ່ແມ່ນຫຍັງດອກ ເພາະວ່າກະຊິບໍ່ຖາມໄຖ່ເລື່ອງນີ້ ກະຄືທາງບ່າວວຽງເນາະ ເພິ່ນໄດ້ຮັບຊ່ວງເດ້ຕອນນັ້ນເດ້ ແຕ່ວ່າເພິ່ນກະໄດ້ຮັບຂ່າວຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ. ເອີ ມັນງົວລູກມັນ ເອີ ນະ ມັນງົວລູກມັນ ນຶກເອົາແລ້ວເນາະ ເນາະ. ເດີ. ເດັກນ້ອຍຕິເນາະ ມີແຕ່ຄົນໃຫຍ່ເບິດ ເດັກນ້ອຍມາຢູ່ນຳໂດດແພງຕິນີ້. ເປັນຕາແພງບາດນີ້. ມຶງໃຊ້ແຕ່ເຊົ້າພຸ້ນລະ ແມ່ສະປັນໄປເຂົ້າບ້ານ ຈະໄດ້ຕູ້ ເຂົ້າໄປດິນບ້ານ. ໂດຍ. ຂ້ອຍບໍ່ໄດ້ຮູ້ຈັກບໍ່ຈິດ. ສຸດຍອດ. ຄືແລ້ວ ຄືແລ້ວຕິ ຄືຫຍັງຕິ. ເອີຍ ລໍຢູ່. ເອົາໆໆ ສາພີ່ນ້ອງເອີຍເນາະ ກະ ແມ່ນຍ່ຽວບໍ່ຕຸເອີຍ. ໂອ້ຍ ຫຍັງວະ ຄືດັງເລີຍ ຊົກ ຊົກບໍ່? ແມ່ນ ຕີນ ນີ້ແຫຼະ ຕີນໃຫຍ່ໂພດ. ມາກັບມັນບໍ່ ຫຼືວ່າຫາກະໄຊ? ໄປປ່ຽນຕີນນີ້ແຫຼະ ມັນຈັ່ງນັ້ນ. ເພິ່ນໃສ່ລໍ້ນີ້ມັນສູງຕິ. ເພິ່ນໃສ່ລໍ້ແມັກມັນສູງ ແລ້ວເພິ່ນຢາກໃສ່ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ມື້ແລງຊິມາໃໝ່. ໄປໆໆ ພີ່ນ້ອງເອີຍ. ໃຫ້ຫຍັງນະຮະ? ເອີຍ. ນັ້ນແຫຼະພີ່ນ້ອງເອີຍ ກະຢາກ ອັນນີ້ກໍຄືກັນພີ່ນ້ອງເນາະ ໃນເລື່ອງຕຸງເລື່ອງຕີນເພິ່ນກໍໄດ້ ຂອງທາງບໍ່ຈິດດອກ ກໍວ່າມີຄວາມຄິດຢາກປ່ຽນຢູ່ ເພາະວ່າມັນມີຮອຍເດ້ພີ່ນ້ອງ ຂອງບໍ່ຈິດກໍໄດ້ ຮອຍບາດ ຮອຍບາດ. ລາວຍັງກິນ ມັນຍັງກິນ. ເຮີ້ຍນະ ກິນອີ່ມແລ້ວ ຊຸເຈົ້າກິນແລ້ວ ອີ່ມແລ້ວໃຊ່ບໍ່? ມີຄວາມສຸກ ມີຄວາມສຸກເປັນພິເສດແທ້ມື້ນີ້ເນາະ. ເຮືອນຊານດ້ານແປ້ນຊິແລ້ວແລ້ວ ມີຄວາມສຸກແລ້ວເນາະ ນ້ອງໂອເນາະ. ມີຄວາມສຸກຄູ່ມື້ດອກ. ໂອ້ ແນວນັ້ນດອກ. ບໍ່ໄດ້ຫາຊື້ອູ່ມາອີກກ່ອນເນາະ. ຈັກຜູ້ນ້ອຍ ຈັກຜູ້ໃຫຍ່ ເບິ່ງຄັກແລ້ວ ຈັກໜ້ອຍລຸງ ຈັກໜ້ອຍແມ່ ຈັກໜ້ອຍພີ່ອ້າຍ. ງາມບໍ່ຢູ່ລົດເຈົ້ານະ? ເຮີ້ ງາມບໍ່ຢູ່ລົດເຈົ້າ? ອີຫຍັງຢູ່ ຖອດສະໂລບ ອັນໃດກໍ ເບິ່ງໄດ້ຈັກໜ້ອຍນີ້. ອ້າວ ລົດອ້າຍນີ້ ຢູ່ຫຼັງລົດນັ້ນ. ໂອ້ ອັນນັ້ນນະ. ໂອ້ ຄວາມລັບ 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 ຄວາມລັບ. ຖອດໄປເບິ່ງຊະບໍ່? ແມ່ນຫຍັງນີ້ ບໍ່ຈິດ? ເອີ ແມ່ນຫຍັງ? ບໍ່ ອັນນັ້ນບໍ່ແມ່ນຂອງອ້າຍນະ ຂອງບໍ່ແສນ ຂອງບໍ່ແສນ. ເອີ ແມ່ນຫຍັງແຫຼະ? ຈັກແລ້ວ ນ້ອງຕຸກວ່າຫຍັງຊະ? ເຮົາວ່າຕັ້ງ ຕັ້ງ ບໍ່ແມ່ນທາງນັ້ນ ບໍ່ແມ່ນຕັ້ງ. ຫຍັງລະ? ມັນບໍ່ແມ່ນຕັ້ງ. ແມ່ນຫຍັງແຫຼະ? ນ້ອງຕຸກບໍ່ຍອມ ພີ່ນ້ອງເອີຍ ມັນບໍ່ແມ່ນ ນ້ອງຕຸກເອີຍ. ໄປໄດ້ທາງໃດ? ຢ່າໄປບໍ່? ຢ່າໄປ. ເພິ່ນເຫັນເພິ່ນຍັງຄາໃຈຢູ່ເດ້ ພີ່ນ້ອງເອີຍເນາະ ຍັງຄາໃຈຢູ່ເດ້. ເພິ່ນເຫັນເພິ່ນຍັງຄາໃຈຢູ່ວ່າຊັ້ນ. ໃສ? ແນວລ້ຽງປາ. ແມ່ນຊິບໍ່ ແນວລ້ຽງປາ? ແມ່ນ. ເຮົາເຄີຍເຫັນ. ງາມຢູ່ບໍ່? ງາມ ງາມ. ຢາກໄດ້ຢູ່ບໍ່ນີ້ນ້ອງໂອ? ແບບວ່າເຮົາປູກດອກໄມ້ນະບໍ່? ແມ່ນໆໆ ບ່ອນປູກດອກໄມ້ ບ່ອນປູກດອກໄມ້ ບ່ອນທີ່ວ່າເຮົາປູກແລ້ວເຮົາກໍເບິ່ງ ແນວປູກດອກໄມ້ ແນວປູກດອກໄມ້ ບໍ່ແມ່ນຫຍັງດອກ. ເອົາ ພີ່ນ້ອງເອີຍເນາະ ກໍຖືວ່າ ກອດແອວກັນໄປແລ້ວເນາະ ອັນນັ້ນກະ ຫຶ? ເສື້ອໂທລະສັບໃຜ? ໜ້າຊິເປັນຂອງ ເກັບໄວ້ໃຫ້ລາວເດີ ເກັບໄວ້ໃຫ້ລາວ. ເກັບໄວ້ໃຫ້ລາວ. ແມ່ນໆໆ ເອົາ ຖືວ່າມື້ອື່ນນີ້ມີຂ່າວດີ ຄືເພິ່ນມາເຮັດແມ່ນບໍ່? ເພິ່ນມາເຮັດອັນນ່າ ຕາກະໂລ. ມີຂ່າວດີ ແລ້ວກໍມີຂ່າວ ຍັງມີຂ່າວດີຢູ່ເດ້. ແຫຼະ ນ້ອງເອີຍ ມີແຕ່ ຟືນໄຟຄືວ່າແນ່ຫັ້ນແຫຼະ ຄັນບໍ່ມີຟືນໄຟກໍເປັນອີກແບບໜຶ່ງໄດ໋. ນອນ ແຕ່ນອນກາງຄືນເປັນຈັ່ງໃດ ຊຸມມື້ນີ້? ຮ້ອນ ຮ້ອນແມ່ນບໍ່? ພັດລົມບໍ່ມີເນາະ ກໍມີພັດລົມ ມີຟືນມີໄຟ ບັດພັດລົມໂຕດຽວກໍລອດນະ. ຄືບໍ່ຈິດນີ້ເບິດຄືນໄດ໋ ພີ່ນ້ອງເອີຍເນາະ ບໍ່ໄດ້ວ່າຊັ້ນວ່າຊີ້ໄດ໋ ເປີດພັດລົມນີ້ ຍາມຮ້ອນຍາມໜາວບໍ່ຈິດເປີດເບິດເລີຍ ມັນຢູ່ບໍ່ໄດ້ ມັນຮ້ອນ ພີ່ນ້ອງເອີຍເນາະ. ແອໄດ້ແຕ່ບໍ່ມີບໍ່? ມັນບໍ່ມີຮອດເງິນຊິຊື້ແອດຽວນີ້. ລຳໄຍເບິ່ງ ມີແຕ່ພັດລົມ ແອລຳໄຍຕາໂລະ ເນາະ. ແມ່ນບໍ່? ຕັດຜົມກໍ ນັ້ນນະ ຕັດຜົມ ຊ່ຳອັນ ຊຸມລູກ ນ້ອງຕຸກມານັ່ງນີ້ດູ ນັ່ງຊິໃສ ຊິລອງເວົ້ານີ້ ມື້ວານນີ້ໄປພໍ້ປູ່ບໍ່ ມື້ວານນີ້? ເພິ່ນໃຫ້ເມືອບໍ່? ແລ້ວເຈົ້າວ່ານຳເພິ່ນແນວໃດເກາະ? ສອງສາມມື້ຊິເມືອ ສອງສາມມື້ຊິເມືອ. ບຸກທາງປູ່ ຜົວໄດ້ໃສ ພໍ້ຢູ່ບໍ່ວານນີ້? ຜ່ານຕາ. ຮະ? ຜ່ານຕາ. ເຫັນຜ່ານໆຕາ. ເນາະ ຍັງບໍ່ໄດ້ເວົ້າ ຈື່ເດ້ຜົວເຮົາເນາະ. ຍັງບໍ່ໄດ້ເວົ້າຊ້ຳ. ເຈົ້າຍັງຈື່ຜົວເຈົ້າ ເອົ້າ. ຢ່າມາເດືອດເດ້ເອີຍ. ມາເດືອດຕອນນີ້ແລ້ວບໍ່? ໂຢ ຜົວໃຜຜົວມັນເນາະ. ຄາຢູ່ເດ້ ຄືເສື້ອໃຜເສື້ອມັນ. ຕ້ອງເດືອດໄວ້ຊະກ່ອນ ບໍ່ຈິດ. ຍັງຄາຕຶກປາຢູ່ ຕ້ອງເດືອດໄວ້ຊະກ່ອນ. ຕ້ອງເດືອດໄວ້ກ່ອນ. ຄຳວ່າເພິ່ນເອົາອອກນີ້ເດືອດບໍ່ໄດ້ເດ້. ບໍ່. ເພິ່ນໄປໄວເນາະ ແມ່ນບໍ່? ຜິດໃຈເພິ່ນໜ້ອຍໜຶ່ງນີ້ ບໍ່ໄດ້ແລ້ວເດ້. ໂມຍຢູ່. ໄດ້ກໍໄດ້ຂ້ອຍແລ້ວບັດ. ບໍ່ໃຫ້ເລີຍ. ພີ່ນ້ອງເອີຍເນາະ ອາການນີ້ໄຄແດ່ແລ້ວນ້ອງແຕ. ມັນເປັນແນວໃດກໍ ມື້ເຊົ້ານີ້ເປັນແນວໃດອາການ? ມັນເມື່ອຍ ແລ້ວກໍກິນເຂົ້າລົງໄປແລ້ວກໍຮາກ. ມັນກິນແນວຜິດບໍ່? ຕັ້ງແຕ່ມື້ຄືນນີ້ພຸ້ນຮາກ. ກິນເຂົ້າບໍ່ໄດ້ນະ. ລະວັງຫັ້ນແຫຼະ ລະວັງຄວາມຢູ່ຄວາມກິນນຳ ເປັບຊຸງເປັບຊີເນາະ. ຜົວເພິ່ນແຮ່ງມາກິນອ້າງຊ້ຳຈັກເນາະ. ເພິ່ນມີບໍ່ເກີນນ້ອຍນ້ຳແຂງ. ນ້ຳແຂງນະ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເອີຍ. ໃຜຊິເມືອສົ່ງໃສ່ນ້ອງຕຸກບາດນີ້? ໃສ່ທາງມາ. ມັນມາລິໂກ ລາວຍັງບໍ່ມາຢູ່ ພໍ່ຈ້ອຍນະຕິ. ຕັ້ງແຕ່ລາວໄປຍັງບໍ່ໄດ້ມານອນເລີຍ. ຫາກຕ້ອງໄດ້ໃຫ້ທາງພໍ່ຈ້ອຍເຄຍກ່ອນບໍ່? ໂດຍ ຈັ່ງໄດ້ເມືອຕິ. ພີ່ນ້ອງ ຄືວ່າຕ້ອງໄດ້ເຄຍກັນຄັກແນ່ ກ່ອນຊິໄດ້ເມືອກໍໄດ້. ສອງສາມມື້ກໍຄືເກົ່າຫັ້ນແຫຼະ ນ້ອງຕຸກເອີຍ. ອົດເອົາຊິເບິດແລ້ວ. ອົດເອົາຊິເບິດແລ້ວ. ຖ່າຍໃຫ້ຄົນກ່ອນ. ນົກເຮົາ ນົກເຮົາຫວານເນາະ. ເບິດແລ້ວກໍນົກເອົາເຮົາ. ປະຕູໄປໃສ ປະຕູນະ? ເພິ່ນໄປຂຸດເອົາເສົານຳບັກວິນ. ຮະ? ເພິ່ນໄປເອົາຂຸດເສົາມາຕໍ່ນີ້. ຂຸດເສົາ. ໂດຍ. ໂອ້ ເພິ່ນບໍ່ໄດ້ຊິແລ້ວນະ ກະຕ໊ອບນະ. ຍັງບໍ່ໄດ້ແລ້ວເດີ ສະບາຍດີ ກະຍາເອີຍ. ສະບາຍດີ ສະບາຍດີ. ໃກ້ຊິເບິດແລ້ວເນາະ. ໄມ້ບໍ່ມີ. ໂດຍ. ນອນຖ້າມື້ໃດຊິເບິດ ເນາະ. ຕັ້ງແຕ່ເຊົ້າໆນີ້ພຸ້ນນະວ່າ. ຊິນານເບິດເຕີບ. ໝໍ ມັນຢາກຄ່ອຍເນາະ. ແພດປະຈຳບ້ານບໍ່? ເພິ່ນໄປໃສຢູ່ສຸກສາລານະ. ວ່າເຮົາອອກນີ້ ເຮົາອອກເອງບໍ່ ຄືວ່າແນວໃດ? ແມ່ນ. ບໍ່ຈິດໃຈຮ້ອນເປັ່ງເນາະ. ດົງເຢັນເຂົ້າ ເຢັນເຂົ້າຢູ່ບັງນີ້. ຊັອກບໍ່? ໂອ້ ຄົນເພິ່ນເຫັນເພິ່ນຮ້າຍ. ເພິ່ນບໍ່ໃຫ້ປ່ອຍລົງແຮງເດ້. ເພິ່ນບໍ່ໃຫ້ປ່ອຍລົງແຮງຢູ່. ໂອ້ຍ ຕ້ອງອັນນັ້ນເດ້ເນາະ ແບບນີ້ ແພດໝໍເພິ່ນຕ້ອງໄປຕາມແພດຕາມໝໍເພິ່ນໄດ໋. ແມ່ນ. ເອົ້າ ມັນຊ້າເດ້ຊິດອກ. ຍັງເຫຼືອໜ້ອຍດຽວນະ. ຢ່າໄປບີບມັນນະ ຢ່າໄປບີບ ຍັງເຫຼືອ 10. ໂອ້ ໜ້ອຍດຽວກະ ເພິ່ນໃຊ້ຢາບໍ່ ຈັ່ງແຕ່ບໍ່ໄດ້ໃຊ້ລະຫວາ? ໃຊ້ ຮະ? ໃຊ້ຢາບໍ່? ໃຊ້ຢາ. ເພິ່ນບໍ່ໄດ້ວ່າຜິດຕໍ່ກັນກັບລູກເຮົາບໍ່? ບໍ່. ບອກເພິ່ນຢູ່ລະຫວາ? ບໍ່. ເພິ່ນເອົາໃບອັນນີ້ໄປເດ້. ໄວ້ຕ່າງຫາກນະ ມັນໄວ້ຕ່າງຫາກ. ກິນລູກກິນຫຍ້ານະ. ເອົາໄປບ່ອນຈູດໂລດ ເອົາໄປໄວ້ບ່ອນ ບໍ່ຕ້ອງໄວ້ແຖວໃກ້ ແລ້ວແມງວັນຫຼາຍ. ແມງວັນຫຼາຍ ມັນນັ້ນ. ໃຊ່ ມັນນີ້ຕິດແມງວັນນີ້. ບໍ່ ມັນເປັນແນວນີ້ເດ້ນ້ອງບອຍ. ຍາມນີ້ນະ ຍາມໝາກມ່ວງສຸກນີ້. ຍາມນີ້ນະຫຼາຍ ແຕ່ວ່າຊ່ວງຍາມແລ້ງນະບໍ່ຄ່ອຍເຫັນ. ບໍ່ມີ. ຍາມນີ້ນະຢູ່ໃສຄືກັນ ຢູ່ໃສຄືກັນ. ເຮົາຕ້ອງຈັດອັນສັດສ່ວນເນາະ ໃຫ້ນ້ອງຕຸກສົ່ງລູກເຈົ້ານີ້ ເກັບນີ້ ນີ້ ນີ້. ແນວນັ້ນມານ້ອຍ ຂ້າໄປຫາສົ່ງໃຫ້ລູກຊາຍບໍ່ເຫັນໄດ໋. ເຫັນບໍ່ຢູ່ດອກວະ. ເນາະ ພີ່ນ້ອງເອີຍ. ແມ່ຕູ້ປັນມາແຕ່ທາງໃດຊະ ຄືເຫັນມາບັດຢູ່ນີ້ບັດ? ຂ້ານ້ອຍມາແຕ່ບ້ານ. ຂ້ານ້ອຍມາແຕ່ບ້ານ. ນັ້ນແຫຼະ. ໂດຍ ໂດຍ. ຂ້ານ້ອຍບໍ່ມີ. ເອົ້າ ບ່າວວຽງ ຂໍອະນຸຍາດຖາມເດີ ບ່າວວຽງເດີ. ທັກທາຍສະບາຍດີ. ໂດຍ. ມື້ກ່ອນເຈົ້າຖາມໄຖ່ເລື່ອງຟືນເລື່ອງໄຟເນາະ. ແມ່ນໆ ໆ ແລະຢາກ ອັນນີ້ນີ້ຖາມເພື່ອຄວາມຮູ້ຊື່ດອກ. ໂດຍ ໂດຍ. ລາຄານະ ຈັ່ງໃດກັນແທ້ກໍ? ລາຄາບໍ່? ໂດຍ. 35,000 35,000 ນີ້ຄືວ່າຫຼັກມາຫຍັງນີ້ ຊຸດນຳເພິ່ນເບິດ ແບບວ່າແລ່ນເອກະສອກເອກະສານ ຊຸດນຳເພິ່ນເບິດເລີຍ. 35,000 ນີ້. ແມ່ນ. ເຮົາບໍ່ໄດ້ມາກ່ຽວກັບຫຼັກຄົນອື່ນ ເວົ້າງ່າຍໆ. ເອົາຂອງຕົວເອງເລີຍ. ແມ່ນ. ຖ້າວ່າ 25,000 ນີ້ມັນຕ້ອງໄດ້ມາເອົາຫຼັກເຂົາ. ແຕ່ວ່າເຮົາໄດ້ເວົ້ານຳເພິ່ນ ຕ້ອງໄດ້ເວົ້ານຳເພິ່ນເນາະ. ກໍຄືຂ້ອຍໄດ້ເຂົ້າໄປເວົ້າໄດ້ແຫຼະກັບທາງແມ່ນາງ ແຕ່ວ່າລາວວ່າຖ້າເອົາຫຼັກລາວນີ້ ລາວຈະໃຫ້ຮັບຜິດຊອບໃນການນັ້ນ ຖ້າມັນຫັກມັນເພຕໍ່ໄປ. ແຕ່ຖ້າວ່າເຮົາບໍ່ຫານເງິນໃຫ້ລາວໃນຈຳນວນໂຕຫຼັກທີ່ຜ່ານມານີ້ນະ ແບບທີ່ເຂົາໃຫ້ໝານໃຫ້ຫຍັງກໍເຂົ້າມານີ້ ກໍຄຳວ່າມັນຫັກມັນເພກໍເຂົາໃຫ້ໝານຊອບແບບນີ້ນະ. ອັນນີ້ຄືບໍ່ໄດ້ເອົາເງິນເນາະ. ແມ່ນ ບໍ່ໄດ້ເອົາເງິນຢູ່ແລ້ວລາວວ່າ. ອໍ ແຕ່ວ່າອັນນີ້ຄືບໍ່ໄດ້ເວົ້າເລື່ອງເງິນເນາະນີ້ເນາະ. ແມ່ນ ຄື ແມ່ນ ຖ້າຫາກມັນຫັກມັນເພນີ້ ຄືເຮົາເປັນຄົນສ້ອມແປງບາດນີ້. ແມ່ນ ເຮົາເປັນຄົນສ້ອມແປງ ເພາະຫຼັກໜຶ່ງເຂົາກໍຊື້ຕົ້ນໜຶ່ງ 500 500 ເດ້. ອໍ ຢູ່ໃນ ແຕ່ວ່າສົມມຸດ 35,000 ນີ້ມັນຊິ ເຮົາດຶງມາເປັນຂອງເຮົາເບິດເລີຍ ມັນກໍຄົນອື່ນກໍບໍ່ໄດ້ເຂົ້ານຳເຮົາແບບນີ້ນະ. ບັດນີ້ 25,000 ກໍສະບາຍໄປອີກແບບເນາະ. ໂຕ 25,000 ນີ້ແມ່ນເພື່ອຫຼັກເຂົ້າມາແບບນີ້. ໂອ້ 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 ຮູ້ແລ້ວຊະພີ່ນ້ອງເອີຍ ພໍຮູ້ຄ່າວໆ. ຈູດເດີຕຸກເດີ ມັນຊິຄວັນໄດ໋. ພໍຮູ້ຄ່າວໆ ບໍ່ ກະຢ້ານວ່າ ເບິ່ງໄວ້ ນັ້ນຄືວ່າມີ ແມ່ນ ທີ່ວ່າຜູ້ໃຫຍ່ໃຈດີເພິ່ນ ແມ່ນ ຢາກອັນນັ້ນ ຄືເຮົາໄດ້ເຮັດຄລິບແຈ້ງອອກມາແລ້ວ ແມ່ນ ມື້ເຊົ້ານີ້ກະ ເພາະວ່າມື້ກ່ອນກະເຄີຍມີຜູ້ໃຫຍ່ເພິ່ນຖາມເນາະ. ແມ່ນໆ. ແຕ່ວ່າທາງບໍ່ຈິດກະພໍໄດ້ຍິນນຳທາງບ່າວວຽງກະວ່າ ວ່າຊັ້ນ ທາງບ່າວວຽງຢູ່ ແຕ່ວ່າກະບໍ່ໄດ້ຮູ້ດອກວ່າຊິເປັນຈັ່ງໃດບັດນີ້ຫັ້ນນະ. ໂດຍ ໂດຍ. ແຕ່ກະຖາມເບິ່ງ ກະຖືວ່າລາຄານີ້ກະຖື ເທົ່າທີ່ເຮົາຄິດນີ້ກະຖືວ່າບໍ່ແພງປານໃດນະ. ທຳມະດາເນາະ. ທຳມະດາ ທຳມະດາຢູ່ ເພາະມັນໄກເດ້. ແມ່ນ ໆ. ແຕ່ເຮົາຕໍ່ໄປໄຮ່ໄປນາເຮົາແຖວບ້ານຫັ້ນກະເນາະ. ໂອ້ຍ ຫຼັກ 30,000 ຄືກັນ 30,000 ປາຍ 40,000 40,000 50,000 ກໍມີເນາະ. ຍິ່ງໄກຍິ່ງແພງ. ແມ່ນ ວ່າສາຍໄຟຫັ້ນແຫຼະພີ່ນ້ອງເນາະ. ກໍໄລ່ສາຍໄຟ ແລະຄ່າເຫື່ອຄ່າແຮງເພິ່ນອີກ ເລື່ອງກັບຟືນກັບໄຟນີ້ ໜຶ່ງມາເຮົາກໍເຮັດບໍ່ເປັນ. ສອງມາກະເຮົາຊິໄປເອົາຄົນມາເຂົ້າໃຫ້ຊຸມສີ່ຊຸມຫ້າກໍບໍ່ໄດ້ ດຽວເຂົາເຈົ້າຈັບຫົວ. ໂຕນີ້ຊ່ວຍນຳບໍ່ໄດ້ໂຕນີ້ເນາະ. ແມ່ນໆ ບໍ່ກ້າ ບໍ່ກ້າສ່ຽງກັບຟືນກັບໄຟເດ້ຊ່ວງນີ້. ສົມມຸດວ່າຄືເຮົາດຶງລົງເຮືອນເຮົາ ເຈົ້າຂ້ອຍເລັກໆນ້ອຍໆ ກະເຂົາກໍໄລ່ເບິ່ງຕາມອັນນັ້ນຄືກັນ ແຕ່ຄ່າຂອງເຕີມັນນີ້ກໍຊິບໍ່ແພງ ປະມານ 2-3 ລ້ານຫັ້ນນະ. ປະມານນັ້ນແຫຼະ ຄຳຂອງເຕີຄືວ່າແນ່ແຫຼະ. ເພາະວ່າພວກເຮັດໄຟນີ້ເຂົ້າກັບລັດນີ້ ເຂົາມີຄວາມຮັບຜິດຊອບສູງເດ້ ພວກນີ້. ເອົາ ເບິ່ງໄປຊະພີ່ນ້ອງເອີຍເນາະ ໂຕນີ້ກໍໄດ້ ລໍລຸ້ນລໍຊົມເບິ່ງວ່າບໍ່ຊ່າງໃດເນາະ. ມັນໃຫຍ່ຕຸກ ມັນໃຫຍ່. ເປັນຫຍັງບັດນີ້ ເປັນຈັ່ງໃດກໍບັດນີ້ຮະ? ສ່ວນນີ້ມື້ອື່ນກໍເພິ່ນກໍມາຈັດການໃຫ້ນ້ອງຕຸກ.